ບາຍດີ ນ້ອງຊື່ນາງ ພູສີ ອິນທະພອນ. ມື້ນີ້ມາອັດຄລິບສາທິດສວນຖ່າຍ. ມື້ນີ້ເຮົາຈະມາເອົາຂໍ້ມູນຄົນເຈັບ. ສະບາຍດີພໍ່ ພໍ່ຊື່ບຸນມີແມ່ນບໍ່? ມາແຕ່ບ້ານທອງ ເມືອງທອງ ແຂວງຈຳປາສັກແມ່ນບໍ່? ມື້ນີ້ລູກຊິມາສວນຖ່າຍໃຫ້ເດີ. ເຮົາຊິໄປຕຽມອຸປະກອນ. ບໍ່ພັກ ບໍ່ພັກ. ຂໍອະນຸຍາດເດີພໍ່. ເຮົາຊິໄປລ້າງມືໃຫ້ຄົບຫ້າຂັ້ນຕອນເນາະ. ໃສ່ຖົງມືເນາະ. ເອົານ້ຳເກືອໃສ່ປະມານ 1,000 ຫາ 1,500 ມິນລິລິດ. ໃຫ້ພໍ່ ຂໍອະນຸຍາດເດີພໍ່ເດີ ໃຫ້ພໍ່ພິກຊາຍ. ຂໍອະນຸຍາດເດີພໍ່. ອະນຸຍາດເດີພໍ່ເດີ. ຫາກພໍ່ເຈັບທ້ອງ ຖ່າຍໜັກ ຫຼືວ່າຖ່າຍເບົາໃຫ້ພໍ່ບອກເດີ. ພໍ່ເຈັບທ້ອງຖ່າຍນະພໍ່ ບອກເດີ ຄັນເຈັບທ້ອງຖ່າຍ ຄັນພໍ່ກັ້ນບໍ່ໄດ້ໃຫ້ບອກເລີຍ. ພໍ່ເຈັບທ້ອງຖ່າຍແລ້ວບໍ່ນີ້? ເດີ ກັ້ນໄວ້ກ່ອນເດີ. ເດີ ພໍ່ເດີ. ເດີພໍ່. ໄປລ້າງມືເນາະ. ມາບັນທຶກເນາະ ວ່າມື້ນີ້ມີຫຍັງອອກມາແດ່. ອັນນີ້ມີນ້ຳເຫຼືອງ ຫຼືວ່າອາຈົມເນາະ ອອກມາ. ວັນທີ 28 ເດືອນ 10 2025 ເນາະ. ຄລິບປຸ້ຍໄປສົ່ງໃຫ້. ສະບາຍດີ ຂອບໃຈ.